ແລ້ວເຂົາເຈົ້າໜ້າຈະເຮັດຮົ້ວຄັກແນ່ເດ້ ປ້ອງກັນສັດລ້ຽງບໍ່ໃຫ້ເຂົ້າ. ອັນນີ້ຄືຫາເງິນຕາມລະດູການ ມັນກໍຈະນອນພັກແບບນີ້ເລີຍ. ເຂົາເຈົ້າຈະຕາກແດດໃຫ້ມັນແຫ້ງແບບນີ້ກ່ອນນະ ສາມາດຮັບຮອງສາກໄຟໄດ້ເດ້. ດອກກະສີຂາວປະສົມກັບສີຊົມພູ ໜ້າຈະງາມແບບນີ້ເດ້. ຮັງຕໍ່ຫົວເສືອໂຕນີ້ ຖືວ່າຢູ່ເຂດນີ້ໝູ່ບ້ານເຂົາເຈົ້າເປັນໝູ່ບ້ານທີ່ເຮັດກ່ອນເລີຍນະ. ທຸກຄົນເອີຍ ຕອນນີ້ກໍໄດ້ເຂົ້າຮອດໝູ່ບ້ານເຂົາເຈົ້າແລ້ວນະ. ເອົາ ສະບາຍດີທຸກຄົນ ແລະ ສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ ທີ່ກຳລັງຕິດຕາມ ແລະ ຮັບຊົມວິດີໂອບ່າວເຄບ້ານປ່າທຸກຄົນເດີ. ນີ້ ຕອນນີ້ໜ້າຈະເຂົ້າຮອດໝູ່ບ້ານເຂົາເຈົ້າທຸກຄົນເດີ. ນີ້ແຫຼະ ຖ້າວ່າເຂົ້າມາໝູ່ບ້ານປຶບ ກໍຈະໄດ້ເຫັນປະມານນີ້ເລີຍນະ. ນີ້ທຸກຄົນເອີຍ ໂອ້ ນີ້ແມ່ນຜູ້ສາວ ເດີ ຜູ້ສາວນ້ອຍເດ້ ເຂົາເຈົ້າຕ້ອງຖາມດ້ວຍພາສາ ໂອເຄ ວ່າເຂົາເຈົ້າເຮັດຫຍັງຢູ່ພຸ້ນນະ ປະມານນັ້ນ. ຕ້ອງໄດ້ຍ່າງກັບຄືນຈຸດນີ້ກ່ອນ. ບໍ່ ມັນຕານເດີ ເດີ ຕານເດີ. ໂອ້ຍ ເຂົາເຈົ້າກິນໝາກອີ່ຫຍັງ ໜ້າຈະແມ່ນຈຸດນັ້ນ. ເອົາ ນີ້ແຫຼະ ອັນນີ້ຄືຮົ້ວສວນອີ່ຫຍັງ ໜ້າຈະແມ່ນສວນແມ່ນຫຍັງເຂົາເຈົ້ານະ. ເຂົາເຈົ້າໜ້າຈະເຮັດແບບນີ້ເລີຍ. ການເຮັດສວນກໍເຮັດງ່າຍຢູ່ ຢ່າງທີ່ເຫັນນີ້ເລີຍທຸກຄົນເອີຍ. ຂ້າງໃນສວນໜ້າຈະມີໝາກເຂືອ ກຳລັງເປັນໝາກເປັນຫຍັງເລີຍຊ່ວງນີ້ນະ. ມາທຸກຄົນເອີຍ ກຳລັງຍ່າງເລາະໃນໝູ່ບ້ານເລີຍຕອນນີ້ນະ. ທຸກຄົນເອີຍ ນີ້ແຫຼະ ຍ່າງເຂົ້າໄປເຮືອນເຂົາເຈົ້ານີ້ ກະຖືວ່າໄດ້ເຫັນອັນນ່າ ເຂົາເຈົ້າໄດ້ເຮັດ ອັນນີ້ໜ້າຈະແມ່ນເຂົາເຈົ້າມຸງດ້ວຍຜ້າບັດ ໜ້າຈະແມ່ນເຂົາເຈົ້າເຮັດໜໍ່ໄມ້ ກຳລັງຕາກໜໍ່ໄມ້ ຫຼືວ່າກຳລັງຍ່າງໜໍ່ໄມ້ເດ້. ນີ້ ກະຖືວ່າໝູ່ບ້ານເຂົາເຈົ້ານີ້ກະເລີ່ມເຂົ້າສູ່ຂັ້ນຕອນການເຮັດໜໍ່ໄມ້ແຫ້ງຂາຍແລ້ວໄດ໋ທຸກຄົນເອີຍ. ໝູ່ບ້ານເຂົາເຈົ້ານີ້ໜ້າຈະແມ່ນເລີ່ມກ່ອນໝູ່ເລີຍ ເລີ່ມກ່ອນໝູ່ບ້ານອື່ນເລີຍນະ. ແລ້ວເຂົາເຈົ້າໜ້າຈະເຮັດຮົ້ວຄັກແນ່ເດ້ ປ້ອງກັນສັດລ້ຽງບໍ່ໃຫ້ເຂົ້າ. ໂອ້ ນີ້ໆ ອັນນີ້ຄືຫາເງິນຕາມລະດູການ ແລ້ວເຂົາເຈົ້າຈະມຸງຜ້າບັດແບບນີ້ເລີຍ ນີ້. ເອົາ ທຸກຄົນເອີຍ ນີ້ແຫຼະໝູ່ບ້ານເຂົາເຈົ້ານະ ຢູ່ເຂດນີ້ກະນິຍົມກັນຫາເງິນຕາມລະດູການຢ່າງທີ່ເຫັນນີ້ເລີຍ. ແຕ່ວ່ານ້ອຍຫຼັງຄາທີ່ບໍ່ທັນໄດ້ເຮັດນະ. ບາງຫຼັງຄາກໍຍັງບໍ່ທັນໄດ້ເຮັດ ບາງຫຼັງຄາກໍໜ້າຈະເຮັດແລ້ວ. ນີ້ຄືສັດລ້ຽງ ໜ້າຈະແມ່ນສັດລ້ຽງເຂົາເຈົ້າ. ເອົາ ໜ້າຈະແມ່ນໂຕງົວຫຼາຍກວ່ານະ. ເຮົາຈະຍ່າງໄປຕາມໝູ່ບ້ານຈະເຫັນນີ້ແຫຼະ ມັນກໍຈະນອນພັກແບບນີ້ເລີຍນະ ມັນເປັນເດີ່ນນອນຂອງມັນ. ແສງໂຊລາເຊວກໍໜ້າຈະສູງແບບນີ້ເລີຍ. ອັນນີ້ຄືຈຸດຊົມວິວຂອງໝູ່ບ້ານເລີຍນະ. ຖ້າວ່າເຂົ້າມາຢູ່ໃນໝູ່ບ້ານນີ້ກໍບໍ່ໄດ້ພາດ ຄືຈຸດນີ້ແຫຼະ. ເຂົາເຈົ້ານີ້ຊິໄປໃສ? ເດັກນ້ອຍນະຊິໄປໃສ? ແລະເກ ເປົາແລະເກ ເຈົ້າມ່ວງ ເປົາເຍາະແລະ ເຍາະຈີນເຈົ້າ. ໂອ້ ເຂົາເຈົ້າຊິໄປເກັບໝາກມ່ວງຫຼົ່ນຢູ່ພາກນັ້ນ ຢູ່ຝັ່ງນັ້ນເດ້. ທຸກຄົນເອີຍ ມັນໜ້າຈະສຸກແລ້ວ ໝາກມ່ວງຢູ່ຝັ່ງນັ້ນ ແລ້ວເຂົາເຈົ້າພາກັນພາຍເຮືອ ຂ້າມເຮືອໄປເກັບເອົາ. ເດັກນ້ອຍຢູ່ໃນໝູ່ບ້ານທຸກຄົນເອີຍ. ນີ້ ອັນນີ້ຄືພໍ່ເຖົ້າເພິ່ນປົກໝາກມ່ວງ ອັນກໍປາໄລ ອ່າງຕົມປາໄລເນາະ. ບາງກົກກໍເປັນໝາກ ບາງກົກກໍບໍ່ໄດ້ເປັນໝາກເດ້. ໂອ້ ວ່າບາງກຶງໂມຕະເຊື່ອບາງກລັກ. ເອົາ ທຸກຄົນເອີຍ ນີ້ໜ້າຈະແມ່ນກອງຟືນທີ່ເຂົາເຈົ້າກະກຽມຢາກເຮັດໜໍ່ໄມ້ຫັ້ນແຫຼະ. ຊ່ວງໆນີ້ນະທຸກຄົນເອີຍ ຊ່ວງນີ້ກໍນິຍົມກັນເຮັດໜໍ່ໄມ້ນັ້ນແຫຼະນີ້. ອັນນີ້ນະ ໜ້າຈະເຮັດຮົ້ວອ້ອມດ້ວຍເຫຼັກຕາໜ່າງແບບນີ້ເລີຍ. ມາຢູ່ຈຸດນີ້ ມາໃຫ້ທຸກຄົນໄດ້ເບິ່ງອັນນີ້ນະ. ອັນນີ້ແມ່ນເຂົາເຈົ້າໄດ້ຂຸດຮ່ອງຈອງນ້ຳ ຂຸດຮ່ອງອັນນີ້ໃຫ້ນ້ຳມັນອອກເດ້ນະ. ມັນໜ້າຈະແມ່ນໃນຊ່ວງລະດູຝົນ ໜ້າຈະມີນ້ຳອັ່ງນ້ຳຂັງໄວ້ຢູ່ຈຸດນີ້. ແລ້ວຕອນນີ້ເຂົາເຈົ້າ ປີນີ້ນະ ເຂົາເຈົ້າຈະໄດ້ຂຸດເປັນຮ່ອງແລ້ວທຸກຄົນເອີຍ. ມັນໜ້າຈະແມ່ນເຂົາເຈົ້າຂໍແຮງເອົາແຮງ ຫຼືວ່າເຂົາເຈົ້າຈ້າງເອົາໄດ້ໃນການຂຸດນະ. ໂອ້ ຢູ່ນີ້ໜ້າຈະເລິກເລີຍ. ເອົາ ການສາມັກຄີຂອງໝູ່ບ້ານເດ້ໂຕນີ້. ບ່ອນນີ້ນະເກືອບແມັດ 5 ເລີຍຢູ່ນີ້ ຄວາມເລິກນະ. ຜູ້ ເອີຍ ໂອ້ ເອົາ ອັນນີ້ມັນໜ້າຈະແມ່ນໜໍ່ໄມ້ແຫຼະເນາະ ເຂົາເຈົ້າເຮັດໜໍ່ໄມ້ແລ້ວທຸກຄົນເອີຍ. ໜ້າຈະແມ່ນຕາກແບບນີ້ເລີຍ. ບາງຫຼັງຄາກໍໜ້າຈະມີຫຼາຍ ບາງຫຼັງຄາກໍໜ້າຈະມີໜ້ອຍ ກໍຕ້ອງເຮັດໜ້ອຍ ມີຫຼາຍກໍຕ້ອງໄດ້ເຮັດຫຼາຍ ແລະ ສຳຄັນກໍມັນຕ້ອງມີຟືນກັບການເຮັດໜໍ່ໄມ້. ມັນຕ້ອງມີຟືນທີ່ອາໄສດັງໄຟໃຫ້ມັນແຮງໆນະ. ແລ້ວເຂົາເຈົ້າຈະມຸງແບບນີ້ກໍຫຼັກໆກໍຄືຕ້ອງມີຜ້າບັດແບບນີ້ເລີຍນະ. ນີ້ລະທຸກຄົນ ນີ້ຄືຟືນລະໂຕນີ້. ນີ້ນະ ອັນນີ້ໜ້າຈະແມ່ນຟືນທີ່ເຂົາເຈົ້າແຕ່ງຢູ່ຄົວກິນຢູ່ເຮືອນໂຕນີ້ນະ. ໝູ່ບ້ານທຸກຄົນເດ້ ນີ້ແຫຼະ. ອັນນີ້ຄືຕອກເດ້ ຕອກທີ່ເຂົາເຈົ້າໄດ້ຫາມາແຕ່ດົງແຕ່ປ່າ ຫາຕັດໄມ້ບົງເອົາເດ້ໂຕນີ້ນະ. ມັນໜ້າຈະແມ່ນເຂົາເຈົ້າຈະມັດຮົ້ວມັດສວນນີ້ແຫຼະ. ຊ່ວງລະດູນີ້ໄປຈະມັດຮົ້ວເຮັດສວນກອກສວນການະທຸກຄົນ. ເຂົາເຈົ້າຈະຕາກແດດໃຫ້ມັນແຫ້ງແບບນີ້ກ່ອນນະ. ທາງພຸ້ນມັນໜ້າຈະແມ່ນໂຮງສີເຂົ້າ. ໂຮງສີເຂົ້ານີ້ຖືວ່າໝູ່ບ້ານເຂົາເຈົ້າຍັງບໍ່ທັນໄດ້ມີໄຟຟ້າໃຊ້ ເຂົາເຈົ້າຕ້ອງໄດ້ຊື້ເອົາຈັກເຮືອແບບນີ້ເດ້ ມາໃຊ້ ມາເຮັດແບບນີ້ ກໍຖືວ່າພໍໄດ້ໃຊ້ງານໄດ້ທຸກຄົນເອີຍນະ. ຖ້າວ່າມີໄຟຟ້າແລ້ວ ເຂົາເຈົ້າຕ້ອງໄດ້ໃສ່ອັນນັ້ນ ເຄື່ອງປັ່ນໄຟ ເຄື່ອງແບ່ງໄຟອີ່ຫຍັງນະ. ແຕ່ວ່າຕອນນີ້ໝູ່ບ້ານເຂົາເຈົ້າກໍໜ້າຈະ ບາງຫຼັງຄາກໍໜ້າຈະມີໂຮງສີແລ້ວນະ. ອັນນີ້ຄືຄົກ ຄົກໂຕນີ້ມັນໜ້າຈະພັກຜ່ອນ ສຳລັບເຮືອນເຂົາເຈົ້ານີ້ ພັກຜ່ອນແລ້ວເດ້ ເພາະວ່າມີໂຮງສີເຂົ້າແລ້ວທຸກຄົນເອີຍ. ນີ້ແຫຼະ ບ່າວເຄຈະເລາະຈະທ່ຽວໝູ່ບ້ານໃຫ້ທຸກຄົນໄດ້ເບິ່ງນະ. ບາງຫຼັງຄາກໍໜ້າຈະເຮັດໜໍ່ໄມ້ແຫ້ງ ຫຼືວ່າຕາກໜໍ່ໄມ້ແຫ້ງຂາຍແລ້ວນະ. ນີ້ທຸກຄົນເອີຍ ເຮືອນເຂົາເຈົ້າໜ້າຈະເຮັດຮົ້ວເຮັດຫຍັງຢູ່ໃນຕາລາງເຮືອນອີ່ຫຍັງເລີຍ. ອັນນີ້ແມ່ນຈຸດ ອັນນີ້ທຸກຄົນເອີຍ ເປັນຈຸດສັນຍານອິນເຕີເນັດອີ່ຫຍັງ ຕອນນີ້ເຂົາເຈົ້າໄດ້ບັກລົງເບິດແລ້ວ. ນີ້ ລະເຂົາເຈົ້າຕາກໃຫ້ມັນແຫ້ງ ແລ້ວເຂົາເຈົ້າຈະມາຈູດມາຫຍັງເດ້ ແລ້ວກໍຈະເຮັດຟືນຕາກໜໍ່ໄມ້ນີ້ແຫຼະນະ. ນີ້ໜ້າຈະແມ່ນຮ້ານຄ້າຄືກັນ ຮ້ານຄ້າຄືກັນໂຕນີ້ນະ. ຂາຍບັດຂາຍຫຍັງເລີຍແຖວນີ້ ໜ້າຈະແມ່ນຂາຍຊິມຂາຍບັດອັນນີ້ ຢູນິເທວ. ແລະ ອັນນີ້ເຂົາເຈົ້າຈະສາກ ໂອ້ ສາກໂທລະສັບເດ້ ແສງໂຊລາເຊວ. ໂອ້ ລຸ້ນນີ້ທຸກຄົນເດ້ ສາກຫຼາຍອັນຢູ່ ໜຶ່ງ ສອງ ສາມ ສີ່ ມັນໜ້າຈະມີສີ່ແຜ່ນເລີຍ. ໜ້າຈະສາກນີ້ ສາກໂທລະສັບກໍໜ້າຈະສາກໄດ້ ຖ້າວ່າແດດແຮງນະ. ໂອ້ ສາມາດໃຊ້ງານໄດ້. ແບັດເຕີຣີ 89 ເປີເຊັນ ນີ້ 89 ເປີເຊັນເລີຍ. ໂອ້ ມັນສາມາດຮັບຮອງສາກໄຟໄດ້ເດ້ ຖ້າວ່າແດດແຮງ ໄຟກໍແຮງໆ ມັນຈະເຕັມໄວນະ. ຮອດລະດູການມັນຈະເປັນດອກ ມັນຈະອອກດອກແບບນີ້ເລີຍນີ້ ດອກສີຂາວປະສົມກັບສີຊົມພູ ໜ້າຈະງາມແບບນີ້ເດ້. ຜູ້ແຮງຫຼາຍ ຜູ້ຢູ່ເທິງແຮງຫຼາຍເລີຍ. ອັນໜ້າຈະແມ່ນດອກ ເຂົາເຈົ້າເອີ້ນວ່າດອກເຜິ້ງອີ່ຫຍັງລະ ປະມານນີ້ແຫຼະນະ. ເຮືອນຊານກະນີ້ເລີຍ ບາງຫຼັງຄາກະໜ້າຈະມີເຮືອນແປນຫຼັງໃຫຍ່ຫຼັງໂຕ ບາງຫຼັງຄາກະໜ້າຈະຍັງມີເຮືອນນ້ອຍອີ່ຫຍັງແຫຼະ. ບາງຫຼັງຄາທີ່ຍັງບໍ່ໄດ້ອັນນັ້ນກະຕ້ອງໄດ້ໃສ່ຄົກຕຳເຂົ້າ ເຫັນຄົກເຮົາຕ້ອງເຫັນສາກ ນີ້ ໜ້າຈະແມ່ນສາກເລີຍໂຕນີ້ນະ ສາກທີ່ເຂົາເຈົ້າຕຳເຂົ້າອີ່ຫຍັງແຫຼະ. ໜ້າຈະແມ່ນຄົກບ່ອນເຮືອນເຂົາເຈົ້ານີ້ຕຳເຂົ້າເລີຍນະ. ນີ້ເລີຍທຸກຄົນເອີຍ ການລ້ຽງງົວລ້ຽງຄວາຍກະຊ່ວງລະດູນີ້ ໝູ່ບ້ານເຂົາເຈົ້າກະໜ້າຈະລ້ຽງງ່າຍເດ້ ເດ້ ລ້ຽງໄປຢູ່ຕາມໝູ່ບ້ານນີ້ເລີຍ ເພາະວ່າເປັນໝູ່ບ້ານທີ່ມີຫຍ້າຫຼາຍຫຍັງນະ. ມັນຈະເປັນໝູ່ບ້ານສີຂຽວ ມີຫຍ້າອອກຫຼາຍຫຍັງປະມານນັ້ນເລີຍ ໂດຍທີ່ບໍ່ຕ້ອງໄດ້ອອກປົງອອກປານະ. ພາກັນຍ່າງເລາະຕາມໝູ່ບ້ານ ໃຫ້ງົວຄວາຍຢູ່ຕາມໝູ່ບ້ານກໍສາມາດລ້ຽງງົວຄວາຍໄດ້ເດ້ນະ. ຮັງຕໍ່ ຮັງຕໍ່ ຮັງຕໍ່ຫົວເສືອໂຕນີ້. ກໍກຸ່ມນີ້ ນີ້ຄືກຸ່ມຜູ້ສາວນະ ຈະຢູ່ຈຸດນີ້ ໃນກຸ່ມກະໂມນີ້ເນາະ. ຫົວໜ້າມານະ ຫົວໜ້າ ອັນນີ້ໜ້າຈະແມ່ນເຂົາເຈົ້າສາກແບັດເຕີຣີຢູ່ເທິງເຮືອນແຫຼະ ໜ້າຈະແມ່ນຫຼາຍອັນຢູ່ເດ້ ມີຢູ່ສີ່ແຜງ ສີ່ແຜ່ນອີ່ຫຍັງ ມີໂຕນ້ອຍ ແລະກະໂຕໃຫຍ່ ໂຕກາງອີ່ຫຍັງ. ອັນນີ້ເຂົາເຈົ້າຈະເພີ່ມຄວາມແຮງໄຟ ຕ້ອງໄດ້ເພີ່ມຫຼອດອີ່ຫຍັງປະມານນີ້ເລີຍ ຖ້າວ່າບໍ່ເພີ່ມແລ້ວມັນບໍ່ແຮງເດ້ນະ. ນີ້ເລີຍທຸກຄົນເອີຍ ຖ້າວ່າເຂົ້າມາໝູ່ບ້ານເຂົາເຈົ້າກໍໜ້າຈະເຫັນອັນນີ້ແຫຼະ ໜ້າຈະເຫັນແສງໂຊລາເຊວນີ້ແຫຼະ. ມີເຮືອນແປນຫຼັງໃຫຍ່ໄດ໋ ເຮືອນຕົວນີ້. ອັນນີ້ຄືໝູ່ບ້ານປ່າເລີຍ ເຮົາຕ້ອງເອີ້ນບ້ານປ່າໃນລາວເລີຍກໍວ່າໄດ້ນະ. ເຫັນແຕ່ດົງແຕ່ປ່າ ເຫັນແຕ່ພູແຕ່ຜາແຕ່ຫຍ້າແຕ່ຫຍັງໃນຊ່ວງນີ້ ເປັນຊ່ວງລະດູຝົນ ຫຍ້າກໍມັນຈະປົ່ງຈະອອກແບບນີ້ເລີຍ. ສັດລ້ຽງກໍໜ້າຈະລ້ຽງແບບນີ້ເລີຍນະ. ເລົ້າເຂົ້າກໍໜ້າຈະມີເດ້ທຸກຄົນເອີຍ. ສາຍກໍໜ້າຈະມີຢູ່ສອງສາຍເລີຍ. ນີ້ໆໆ ເຫັນບໍ່ ເຂົາເຈົ້າສາກແບັດເຕີຣີໄວ້ ມັນໜ້າຈະແມ່ນສາຍເວີໂຕນີ້. ມາຢູ່ຈຸດໜໍ່ໄມ້ ນີ້ຄືໜໍ່ໄມ້ເລີຍ ເຂົາເຈົ້າໜ້າຈະຕາກແບບນີ້. ຖືວ່າຢູ່ເຂດນີ້ໝູ່ບ້ານເຂົາເຈົ້າເປັນໝູ່ບ້ານທີ່ເຮັດກ່ອນເລີຍນະ. ເພາະວ່າໝູ່ບ້ານເຂົາເຈົ້າກະຢູ່ຕິດໆກັບແຄມເຊ ຫຼືວ່າສາຍເຊບັງຫຽງອີ່ຫຍັງເລີຍນະ. ຂີ່ເຮືອເລາະໄປໜ້ອຍໜຶ່ງ ຫຼືວ່າຍ່າງເລາະໄປໜ້ອຍໜຶ່ງ ກໍອາດຈະມີກໍໄຜ່ກໍໜໍ່ໄມ້ ເຂົາເຈົ້າກໍຈຶ່ງຫາງ່າຍ. ເພາະວ່າຢູ່ເຂດໝູ່ບ້ານບ່າວເຄກໍໜ້າຈະຫາຍາກ ເພາະວ່າມັນໄກເດ້ ຕ້ອງໄດ້ຂີ່ເຮືອຂີ່ຫຍັງເພື່ອຊິໄປຫາໜໍ່ໄມ້ໄດ້. ແຕ່ວ່າເຂົາເຈົ້ານີ້ໜ້າຈະຫາກ່ອນໝູ່ ເຂົາເຈົ້ານີ້ຫາກ່ອນໝູ່ ໄດ້ເງິນກ່ອນໝູ່ທຸກຄົນນະ. ນີ້ໜ້າຈະແມ່ນເດັກນ້ອຍ ສ່ວນນີ້ໜ້າຈະແມ່ນຮ້ານຄ້າທີ່ຂາຍເຄື່ອງອີ່ຫຍັງນະ. ກອງຟືນກອງໄຟກໍຢ່າງທີ່ເຫັນນັ້ນແຫຼະ ເຂົາເຈົ້ານັ້ນຫາງ່າຍຢູ່. ເອົາ ຜ່ານໄປເປັນ 5-6 ນາທີ ຫຼືວ່າ 10 ນາທີ ຕອນນີ້ກໍໄດ້ອອກຈາກໝູ່ບ້ານເຂົາເຈົ້າແລ້ວທຸກຄົນເອີຍ. ນີ້ລະເສັ້ນທາງນະ ເຂົ້າມາໝູ່ບ້ານຊ່ວງນີ້ ລະດູນີ້ກໍຢ່າງທີ່ທຸກຄົນໄດ້ເຫັນຫັ້ນແຫຼະ ເຂົາເຈົ້າກໍພາກັນເຮັດໜໍ່ໄມ້ຂາຍເດ້. ເຮັດໜໍ່ໄມ້ນີ້ກໍຖືວ່າເປັນການຫາເງິນຕາມລະດູການຂອງໝູ່ບ້ານຢູ່ໃນເຂດນີ້ເລີຍກໍວ່າໄດ້ນະ. ນີ້ ຕອນນີ້ກຳລັງຂີ່ມໍເຕີໄຊອີ່ຫຍັງ. ຖ້າວ່າຝົນຕົກກະອາດຊິໄປຍາກ, ຖ້າວ່າຝົນບໍ່ໄດ້ຕົກກະອາດຊິໄປງ່າຍຢູ່. ຫ່າງຈາກໝູ່ບ້ານບ່າວເຄກໍໜ້າຈະເກືອບເປັນ 2 ກິໂລເຄິ່ງພຸ້ນແຫຼະ, ເກືອບ 3 ກິໂລແລ້ວ. ແຕ່ເຮົາກໍເດີນທາງໄປໃຫ້ທຸກຄົນໄດ້ເບິ່ງເນາະນະ. ນີ້ລະທຸກຄົນເອີຍ, ຊ່ວງນີ້ບໍ່ຄ່ອຍມີເວລາໄປໃສ ເນື່ອງຈາກວ່າບ່າວເຄກໍຄາວຽກກັບຈຸທີ່ສ້າງກະແສໄຟເຂົ້າໝູ່ບ້ານບ່າວເຄຫັ້ນນະ. ຍັງອີກ 2 ມື້ແລ້ວເຂົາເຈົ້າຈະຖືສາຍໄຟ ຫຼັກແລ້ວເຂົາເຈົ້າໄດ້ຝັງແລ້ວ, ເຂົາເຈົ້າໄດ້ຍົກຫຼັກແລ້ວ. ແຕ່ວ່າຖ້າແຕ່ສາຍໄຟ ແລະ ພວກອັນນ່າກົງເຕີອີ່ຫຍັງນະ ຕິດເທິງເຮືອນເລີຍ. ນີ້ມີແຕ່ຖ້າເທົ່ານັ້ນແຫຼະ, ລໍຖ້າເທົ່ານັ້ນແຫຼະ, ບໍ່ໄດ້ໄປໃສເລີຍ. ໃນລະຫວ່າງທາງ ໄດ້ພໍ້ລົດອີເຕັນເຂົາເຈົ້າ ຫຼືວ່າລົດໄຖຫັ້ນແຫຼະ ເຈົ້າໜ້າຈະແກ່ຟືນເດ້ນີ້. ຕ້ອງໄດ້ຄ່ອຍຂັບລົງນີ້ແຫຼະ. ໄປເລີຍ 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 ລາກັດເຕີອຽດເລີຍ. ໃນລະຫວ່າງທາງໄດ້ພໍ້ເຂົາເຈົ້າມາແຕ່ໄຮ່ແຕ່ສວນນີ້ແຫຼະ. ຢູ່ໃນໝູ່ບ້ານ ຕອນນີ້ກັບຈາກໝູ່ບ້ານນັ້ນມາຢູ່ໝູ່ບ້ານນີ້ທຸກຄົນເອີຍ. ນີ້ມາເບິ່ງເຂົາເຈົ້າກຳລັງເຮັດໄມ້ນີ້ ກຳລັງແກະເປືອກໄມ້ ໄມ້ຕິ້ວເດ້. ເອົາ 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 ຊ່ວງນີ້ລະດູນີ້ໜ້າຈະແກະງ່າຍ. ໂອ້ ເຈາະ ເຈາະ ອາເຕ ມັນເຕັດອາເຕນະ.